າຍດີທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຢູ່ທີ່ບ້ານໄຮຍ້ອນ ຄຸ້ມສະຟື້ ເມືອງທຸລະຄົມ ແຂວງວຽງຈັນ ພາທ່ານຜູ້ຊົມມາເບິ່ງບັນຍາກາດຂອງການປູກໝາກແຕງເມລອນ ເພິ່ນປູກແນວໃດເນາະ ມີລົດຊາດແບບໃດ ປູກມາໄດ້ຈັກປີແລ້ວ. ຖ້າວ່າທ່ານຜູ້ຊົມສົນໃຈຢາກຊື້ ຢາກເອົາໄປຊີມເບິ່ງ ຈະຕິດຕໍ່ພົວພັນໄດ້ຈັ່ງໃດເນາະ. ດຽວຈັກໜ້ອຍພວກເຮົາໄປຕິດຕາມຮັບຊົມນຳກັນ. ສະບາຍດີ ສະບາຍດີຕົ້ນ ສະບາຍດີ. ຕອນນີ້ເຮົາຢູ່ກັບເຈົ້າຂອງ ແນະນຳໂຕແດ່ ຊື່ຈັ່ງໃດ ອາຍຸຈັກປີ? ຂ້າພະເຈົ້າຊື່ຕົ້ນກ້າເນາະ ອາຍຸ 19 ປີ. ວ່າເຮົາເລີ່ມສຶກສາປູກໝາກແຕງນີ້ ເມື່ອກີ້ນີ້ນັ່ງລົມກັບອີ່ແມ່ ອີ່ແມ່ເວົ້າສູ່ຟັງ ໂອ້ ຫຼາຍອັນ ອັນນີ້ລູກຊາຍຫຼ້າເດ້ນີ້ເດ້ ລູກຊາຍຫຼ້າ ມູນໂປະຈັ່ງໃດ ມູນມາລວມຢູ່ນີ້ເບິດເນາະ. ນີ້ໄຮ່ນາຕະກ້າຢູ່ນີ້ກຳລັງຊິຂະຫຍາຍໄປພຸ້ນ ບໍ່ແມ່ນນ້ອຍເນາະ. ເວົ້າທີ່ໄປທີ່ມາເບິ່ງດູ ເປັນຫຍັງເຮົາຄືວ່າມັກປູກໝາກອັນນີ້? ມັກເນາະ ສຶກສາຢູ່ອິນເຕີເນັດແຫຼະ ວ່າລາຄາມັນດີຫັ້ນນະ. ໝາກອັນນີ້ນະ? ໂດຍ. ຢູ່ບ້ານເຮົານີ້ລາຄາແພງບໍ່? ຢູ່ຕ່າງປະເທດລາຄາດີ ແລ້ວກະປູກຍາກເນາະ. ຕົວເອງກໍຢາກສ້າງຫາລາຍໄດ້ເຂົ້າ ແຕ່ວ່າຕົວເອງກໍໄປຮຽນຫັ້ນນະ. ດົນປານໃດລະ ເຮົາເບິ່ງອິນເຕີເນັດນີ້ເບິ່ງຢູ່ໃສ? ເບິ່ງຢູ່ເວັບໄຊບໍ່? ເບິ່ງຢູ່ຢູທູບບໍ່? ເບິ່ງຢູ່ໃສ? ເບິ່ງຢູ່ຢູທູບເນາະ. ຢູທູບ. ໂດຍ. ແຕ່ຕອນໃດ ຈັກປີ? ຕອນນັ້ນອາຍຸ 17 ປີແລ້ວ. 17 ປີ ທ່ານຜູ້ຊົມ ເບິ່ງຢູທູບເລື່ອງການປູກໝາກແຕງເມລອນ ປູກໝາກເມລອນ ຍ້ອນວ່າຕອນນັ້ນເພິ່ນວ່າລາຄາຢູ່ປະມານເທົ່າໃດ ທີ່ເຈົ້າສຶກສາຕອນນັ້ນ? ຢູ່ໄທເນາະ ກິໂລລະ 100 ກວ່າບາດ. 100 ບາດ 25 26 ພັນ ມາຮອດລາວເຮົາປັດຈຸບັນນີ້ເກືອບ 30 ປາຍພັນລະ. ແມ່ນ. ເຈົ້າ ແລ້ວເບິ່ງຫຍັງແດ່? ສຶກສາເນາະ ຫຼັງຈາກສຶກສາມາແລ້ວກະມາລົງຕົວຈິງ ມາລົງຕົວຈິງແລ້ວກະລອງຜິດລອງຖືກຫຼາຍເທື່ອ. ຜິດເບິ່ງເຮັດ ລອງເບິ່ງຢູ່ມັນປູກມັນຊິເປັນຈັ່ງໃດ. ແມ່ນລະ. ເຮົາຈະເອົາມາຮຽນແລ້ວກະສິ່ງທີ່ເຮົາບໍ່ຮູ້ກໍຈະເສີດເຂົ້າຫາ ເສີດເບິ່ງອີກເທື່ອໜຶ່ງ. ໂດຍ. ແກ່ນມັນທຳອິດນີ້ເຮົາປູກນີ້ ເອົາມາແຕ່ໃສ? ເປັນເອົາມາແຕ່ຂອງຢູ່ແສງສະຫວ່າງ. ຢູ່ແສງສະຫວ່າງ ຢູ່ ແສງສະຫວ່າງພັນປາ. ແສງສະຫວ່າງພັນປາຢູ່ໃສເດ? ສະຫວ່າງພັນປາຢູ່ ຢູ່ວຽງ. ຢູ່ວຽງ. ຖືວ່າເຮົາໄດ້ແກ່ນມາເລີ່ມປູກ. ໂດຍ ເປັນພັນທຳມະດາ. ຫຼັງຈາກເຮົາຮຽນພັນທຳມະດາສຳເລັດແລ້ວ ເຮົາກໍຈະກ້າວເຂົ້າສູ່ເມລອນຍີ່ປຸ່ນແທນ. ນີ້ ເອົາກ້ອງມາ. ພັນທຳມະດານີ້ແມ່ນໂຕໃດ? ອັນນີ້ພັນທຳມະດາ. ໂດຍ ອັນນີ້ຈະເປັນພັນທຳມະດາເບິດ. ເພິ່ນຮ້ອງໝາກເມລອນ ຫຼືໝາກແຕງເມລອນ? ເມລອນ. ໂດຍ. ໝາກເມລອນ. ເມລອນ. ເຮົາເມື່ອກີ້ນີ້ຮ້ອງວ່າໝາກແຕງເມລອນ ອັນນີ້ໝາກເມລອນພັນທຳມະດາ. ໂດຍ. ທາງໃນນີ້ເປັນສີສົ້ມ. ທາງໃນເປັນສີສົ້ມ. ທາງໃນສີສົ້ມ. ອັນນີ້ແມ່ນພັນ ພັນເລດີ້ກຣີນ. ແມ່ນເລດີ້ກຣີນ ເລດີ້ກຣີນແມ່ນ ເລດີ້ກຣີນ ເລດີ້ແມ່ນຜູ້ຍິງນະ ເລດີ້ກຣີນ. ບໍ່ ຜູ້ຍິງສີຂຽວ. ທາງໃນແມ່ນສີຂຽວ. ທາງໃນສີຂຽວ ຫວານກອບເນາະ. ໂຕນີ້ເນາະ. ເຮົາເບິ່ງຕອນອາຍຸ 16 ປີເນາະ 16 17 ປີ. 17 ປີ. 17 ປີ ຕອນນັ້ນຢູ່ ມໍໃດ? 17 ປີ ຕອນນັ້ນນ້ອງຢູ່ ມໍ 5 ປະມານນີ້ເນາະ. ໂດຍ. ແຕ່ວ່າຄືບໍ່ຫຼິ້ນເກມຄືເຂົາເຈົ້າວ່າ ຕອນນັ້ນ ມໍ 5 ມໍ 6 ເຂົາຫຼິ້ນເກມເດ້ ຄັນໄວລຸ້ນຄືເຮົາ. ໄວລຸ້ນ. ເພາະວ່າ ມັກບໍ່ຫຼິ້ນເກມ? ບໍ່ມັກ. ບໍ່ມັກປານໃດ. ແບບເລື່ອງຫຼິ້ນເກມການພະນັນບໍ່ມັກເລີຍ. ມາປັດຈຸບັນນີ້ລູກຄ້າບໍ່ໃຫ້ເວົ້າ ທ່ານຜູ້ຊົມ ເວົ້າສູ່ຟັງເດ້ ເວົ້າສູ່ຟັງເດ້. ເປັນຈັ່ງໃດ ເວົ້າເບິ່ງດູ ເປັນຈັ່ງໃດລູກຄ້າດຽວນີ້? ລູກຄ້າກໍຖືວ່າຕອບຮັບດີເນາະ ຊ່ວງນີ້. ຂາຍເທື່ອໜຶ່ງເທົ່າໃດ? ໄດ້ເທົ່າໃດ? ໄດ້ຫຼາຍປານໃດ? ຂາຍເທື່ອໜຶ່ງກໍບໍ່ໄດ້ຫຼາຍ ປະມານ 5-6 ລ້ານ. ເທື່ອໜຶ່ງ 5-6 ລ້ານ ບໍ່ຫຼາຍປານໃດ ທ່ານຜູ້ຊົມ. ເງິນເດືອນຂ້າພະເຈົ້ານີ້ກໍເກືອບ 5-6 ລ້ານບໍ່ຮອດ. ທິດໜຶ່ງຫວາ ຫຼືວ່າຈັກເທົ່າໃດໄດ້? ເດືອນໜຶ່ງຈະອອກຢູ່ສອງເທື່ອ. ເດືອນໜຶ່ງສອງເທື່ອ 5-6 ລ້ານ ເດືອນໜຶ່ງຖືວ່າ 10 ປາຍລ້ານ. ບໍ່ແມ່ນງ່າຍ. ດຽວຈະພາໄປເບິ່ງບ່ອນປູກ. ກ່ອນຊິໄປ ຖາມເລີຍ ເອົາເນາະ. ອັນນີ້ພັນຫຍັງເນຍ ພັນຫຍັງ? ເລດີ້ກຣີນເນາະ. ເລດີ້ກຣີນ. ນ້ອງເວົ້າແນວນັ້ນແຫຼະ. ເລດີ້ກຣີນ ເລດີ້ກຣີນ. ເລດີ້ກຣີນ. ແຊບ ທ່ານຜູ້ຊົມ. ເອົາໜ່ວຍຫວານໃຫ້ເພິ່ນເບິ່ງ. ຫວານນີ້ໂລເທົ່າໃດເກາະ? ໂລ 20 ພັນ. ໂຕນີ້ເລດີ້ກຣີນໂລ 20 ພັນ ສະເພາະຢູ່ສວນເຮົາໄດ໋ ແຕ່ວ່າຂາຍບ່ອນອື່ນບໍ່ຮູ້. ຂາຍເປັນລາຄາທີ່ວ່າປົກກະຕິເລີຍ. ປົກກະຕິຂອງເຮົາມັນໂລ 20 ພັນ. ໂດຍ.